ພິທີເຊັນສັນຍາໂຄງການປູກໝາກແຕງໂມຢູ່ເມືອງຫຼວງນ້ຳທາ. ຕອນແລງວັນທີ 14 ຕຸລາ 2025 ທີ່ສະໂມສອນເມືອງຫຼວງນ້ຳທາ ໄດ້ຈັດພິທີເຊັນສັນຍາໂຄງການປູກໝາກແຕງໂມເປັນສິນຄ້າຢູ່ເມືອງຫຼວງນ້ຳທາ ລະຫວ່າງຫ້ອງວ່າການເມືອງຫຼວງນ້ຳທາ ກັບບໍລິສັດໂຢປັງ ເຕັກນິກກະສິກຳ ຂາອອກຂາເຂົ້າ ຈຳກັດຜູ້ດຽວ. ໂດຍການເຂົ້າຮ່ວມຂອງທ່ານ ຄຳຫຼ້າ ແຫຼງໄຊຍະທຳ ຮອງເລຂາພັກເມືອງ ຮັກສາການເຈົ້າເມືອງຫຼວງນ້ຳທາ, ມີບັນດາທ່ານຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ປະທານບໍລິສັດ ແລະ ອົງການຈັດຕັ້ງບ້ານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງສະບັບເລກທີ 361/ຈມ ລົງວັນທີ 10 ກັນຍາ 2025 ວ່າດ້ວຍການອະນຸມັດໃຫ້ບໍລິສັດໂຢປັງ ເຕັກນິກກະສິກຳ ຂາອອກຂາເຂົ້າ ຈຳກັດຜູ້ດຽວ ປູກໝາກແຕງໂມ ແລະ ເປັນຕົວແທນຈຳໜ່າຍແກັດເຈ້ຍຫຸ້ມຫໍ່ໝາກແຕງໂມ ຢູ່ເມືອງຫຼວງນ້ຳທາ ໃນໄລຍະ 5 ປີ 2025 ຫາ 2030 ແລະ ຜ່ານບົດສັນຍາວ່າດ້ວຍການຄຸ້ມຄອງໂຄງການປູກໝາກແຕງໂມ ຢູ່ເມືອງຫຼວງນ້ຳທາ ລະຫວ່າງຫ້ອງວ່າການເມືອງຫຼວງນ້ຳທາ ກັບບໍລິສັດໂຢປັງ ເຕັກນິກກະສິກຳ ຂາອອກຂາເຂົ້າ ຈຳກັດຜູ້ດຽວ ເຊິ່ງປະກອບມີ 13 ມາດຕາ. ຈຸດປະສົງເພື່ອເປັນບ່ອນອີງໃຫ້ແກ່ການຄຸ້ມຄອງ ແລະ ດຳເນີນໂຄງການຂອງຜູ້ລົງທຶນໃຫ້ຮັດກຸມ ແລະ ຖືກຕ້ອງຕາມລະບຽບກົດໝາຍ, ແນໃສ່ເຮັດໃຫ້ກິດຈະການຂອງການລົງທຶນດຳເນີນໄປຢ່າງມີປະສິດທິຜົນສູງ, ຮັບປະກັນຕ່າງຝ່າຍຕ່າງມີຜົນປະໂຫຍດ, ເປັນການລົງທຶນຂອງບໍລິສັດເອກະຊົນ 100%. ມູນຄ່າການລົງທຶນທັງໝົດ 12 ຕື້ກີບ, ໄລຍະການລົງທຶນ 5 ປີ 2025 ຫາ 2030 ໂດຍການເຊົ່າທີ່ດິນນາຂອງປະຊາຊົນພາຍໃນເມືອງຫຼວງນ້ຳທາ ສະເພາະປີ 2025 ຄ່າເຊົ່າດິນນາບໍ່ໃຫ້ຫຼຸດ 9 ລ້ານກີບຕໍ່ເຮັກຕາ, ຄ່າອະນາໄມພື້ນທີ່ 2 ລ້ານກີບຕໍ່ເຮັກຕາ, ພ້ອມທັງຈ່າຍເງິນຄ່າເຊົ່າທີ່ດິນນາໃຫ້ປະຊາຊົນ ກ່ອນລົງມືຈັດຕັ້ງປະຕິບັດແຕ່ລະປີ ແລະ ການສົ່ງດິນນາຄືນໃຫ້ປະຊາຊົນ ຊ້າສຸດບໍ່ໃຫ້ກາຍວັນທີ 30 ພຶດສະພາຂອງທຸກໆປີ. ໂອກາດນີ້ ພິທີໄດ້ເຊັນສັນຍາຮ່ວມກັນສາມຝ່າຍ ລະຫວ່າງທ່ານ ສີສົມທະວົງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ, ທ່ານ ສຸກັນ ສອນສຸວັນ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ກັບທ່ານນາງ ແສງວອນ ໄຊຍະລີ ປະທານບໍລິສັດໂຢປັງ ເຕັກນິກກະສິກຳ ຂາອອກຂາເຂົ້າ ຈຳກັດຜູ້ດຽວ, ໂດຍຊ່ອງໜ້າພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂຄງການນີ້ຈະຊ່ວຍຍົກລະດັບຊີວິດການເປັນຢູ່ຂອງປະຊາຊົນ, ສ້າງວຽກເຮັດງານທຳ ແລະ ເຮັດໃຫ້ໝາກແຕງໂມທີ່ປູກຢູ່ເມືອງຫຼວງນ້ຳທາ ກາຍເປັນທີ່ຮູ້ຈັກໃນຕະຫຼາດພາກພື້ນ ແລະ ສາກົນ, ໂດຍສະເພາະທີ່ສົ່ງອອກໄປຍັງ ສປ ຈີນ ຕາມຄວາມຕ້ອງການຂອງຕະຫຼາດ, ເຊິ່ງຈະເປັນການປະກອບສ່ວນສຳຄັນເຂົ້າໃນມູນຄ່າການສົ່ງອອກຂອງປະເທດຕື່ມອີກ.